ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກະຊິພາມາອັບເດດທາງຊ່າງເພິ່ນເຂົ້າຝາບ້ານນ້ອງໄກ່ທອງເນາະພີ່ນ້ອງ. ມື້ນີ້ກະເປັນມື້ທຳອິດເນາະພີ່ນ້ອງ ທີ່ທາງຊ່າງເພິ່ນເຂົ້າຝາເນາະ. ບ່າວພອນຄິດວ່າໜ້າຈະແລ້ວເຂົ້າຝາຂ້າງນີ້ເນາະ. ເຊິ່ງມື້ອື່ນມາເພິ່ນກະຊິເຂົ້າທາງດ້ານທາງຫົວນຳ ກະໃຊ້ເວລາຢູ່ປະມານອາທິດສອງອາທິດພຸ້ນແຫຼະ ຈັ່ງຊິໄດ້ສຳເລັດເນາະ ການສ້າງບ້ານນ້ອງໄກ່ທອງເນາະພີ່ນ້ອງ. ເພາະວ່າທາງດ້ານໜ້ານີ້ກະຊິໄດ້ເກາະກະເທີບອອກໄດ໋ພີ່ນ້ອງເອີຍ ທາງດ້ານໜ້ານີ້ເນາະ. ອັນນີ້ກະເປັນຈຸດປະສົງຂອງຜູ້ໃຫຍ່ໃຈດີເພິ່ນເນາະພີ່ນ້ອງ ເພິ່ນຢາກເກາະອອກທາງດ້ານໜ້ານີ້ເດ້ເນາະ. ກະຄືບ່າວພອນກະໄດ້ທຳການສ້າງເສົາໄປແລ້ວມື້ວານນີ້ເນາະພີ່ນ້ອງ ກະຄືມີຕົງ ມີຊິຍົງຊິຍົວ ແລ້ວກະເສົາເນາະພີ່ນ້ອງ ເສົາອາດຈະເກາະອອກມາທາງນີ້ເນາະ. ກະເກາະກະບໍ່ໄດ້ໃຫ້ມັນສະເໝີກັນເນາະພີ່ນ້ອງ ໃຫ້ມັນຄືເຮືອນໃຫຍ່ກະໂຕທີ່ເກາະກະຕ່ຳລົງອີກເນາະ. ກະມີແຕ່ວ່າທາງຊ່າງໄມ້ເພິ່ນວ່າມື້ນີ້ເນາະພີ່ນ້ອງ ແຕ່ບໍ່ຮູ້ວ່າຊິທັນຫຼືບໍ່ເນາະ ຖ້າບໍ່ທັນກະເອົາເປັນມື້ອື່ນເຊົ້າເນາະ. ນີ້ ທີແລກນະບໍ່ໄດ້ມີປະຕູເນາະພີ່ນ້ອງ ບໍ່ໄດ້ມີປ່ອງຢ້ຽມເນາະ ປ່ອງນີ້ ແຕ່ວ່າທາງຜູ້ໃຫຍ່ໃຈດີເພິ່ນບອກວ່າ ບ່າວພອນເພີ່ມໃສ່ແດ່ຊ່ອງນີ້ ກະເລີຍໃສ່ເນາະ. ທີແລກວ່າຊິເຮັດເປັນແບບໂລ່ງເລີຍນະພີ່ນ້ອງ ແຕ່ເພິ່ນໃສ່ໄປຊີ້ກະງາມຄືກັນນະພີ່ນ້ອງ ງາມ ເຫັນບໍ່? ເຊິ່ງ FC ຫຼາຍໆຄົນກະຄອມເມັນມາບອກເນາະວ່າ ໂອ້ ບ້ານນ້ອງໄກ່ທອງນີ້ສວຍງາມອີ່ຫຼີນະພີ່ນ້ອງ ເພາະໄມ້ ບາງຄົນກະບອກວ່າສີນີ້ແຫຼະງາມນະພີ່ນ້ອງ ກະງາມເນາະ ສີອ່ຳໆແດງໆແບບນີ້ງາມ. ຖ້າແມ່ນໄດ້ທາສີເນາະພີ່ນ້ອງ ອັນຂອບວົງກົບນີ້ນະ ຂອບໜ້າຕ່າງເປັນສີຂາວ ບານເປັນສີຢ່າງອື່ນ ໂອ້ ງາມເລີຍ. ມື້ນີ້ຈະແລ້ວເນາະພີ່ນ້ອງ ເບື້ອງນີ້ ບາງທີເພິ່ນກະຊິເຮັດໂຕນີ້ຕໍ່ເນາະ ປະມານເຮັດໄດ້ໜ້ອຍໜຶ່ງ ເພິ່ນກະຊິຢຸດ ມື້ອື່ນເພິ່ນກະຊິດຳເນີນການຕໍ່ໂຕນີ້ເນາະພີ່ນ້ອງ. ເອົາເນາະພີ່ນ້ອງ ດຽວບ່າວພອນກະຊິພາໄປເບິ່ງລາຍລະອຽດ ຫຼືວ່າພາໄປເບິ່ງເພິ່ນໃສ່ຝາກັນເລີຍເນາະ. ງາມພີ່ນ້ອງ ບັດນີ້ ປາໂທ້. ມື້ນີ້ແລ້ວ ມື້ອື່ນມາກະໂຕນີ້. ມື້ອື່ນກະໃສ່ທາງດ້ານນີ້ ແລ້ວກະແອ້ມອັນນີ້. ເອົາເນາະພີ່ນ້ອງ ດຽວຕັດມາທີ່ສວນແຫ່ງໃໝ່ເພິ່ນກ່ອນເນາະ. ສະບາຍດີ. ໂດຍ ສະບາຍດີ. ສະບາຍດີແມ່ນ້ອມ. ພໍ່ພອນ ຊິປູກຫຍັງບັດນີ້? ແຕງແຫຼະ. ປູກແຕງ. ໂດຍ. ເຮັດແລ້ວຈັກມື້ແລ້ວຮົ້ວນີ້? ແລ້ວເຊົ້ານີ້ບໍ່? ເພິ່ນຂໍປູກນຳເຂົາ ພີ່ນ້ອງເອີຍ. ທີ່ຈິງແດນເພິ່ນຮອດແຕ່ຫັ້ນນະ ຂໍປູກມາໄກເຕີບເນາະ. ແຕ່ວ່າມື້ວັນກ່ອນກະຄືວ່າທາງບໍ່ຫຼ້າເພິ່ນໄດ້ສອບຖາມເຈົ້າຂອງທີ່ດິນເນາະ ເພິ່ນກໍບອກວ່າ ຄືຈັ່ງວ່າບໍ່ຂາຍເນາະ ຂາຍເພິ່ນກໍຢາກໄດ້ແພງນະພີ່ນ້ອງ. ເພິ່ນວ່າດຳ 2-3 ແມັດເພິ່ນຊິແບ່ງໃຫ້ຢູ່ ແຕ່ວ່າ 2-3 ແມັດເພິ່ນຢາກໄດ້ເປັນ 10 ລ້ານພຸ້ນເນາະ ເພິ່ນວ່າ. ເຫັນບໍ່ຫຼ້າດອກ ມື້ວັນກ່ອນນະມາສອບຖາມເພິ່ນເນາະ ເພິ່ນບໍ່ຢາກຂາຍພີ່ນ້ອງເອີຍ. ແຕ່ບໍ່ຮູ້ວ່າດິນນັ້ນຊິງາມຫຼືບໍ່ເນາະ ມັນເປັນດິນດາກບໍ່ ດິນໂພນ ກໍງາມຄືກັນ ຖ້າຫາປຸຍໃສ່ ຝຸ່ນໃສ່ ຫາຝຸ່ນຫາປຸຍໃສ່ ແລ້ວກໍຂຸດລົງເລິກໆ. ຫຼັກຮົ້ວບໍ່ ຫຼືຕໍ່ໄມ້? ຕໍ່ໄມ້ ແຕ່ກໍຫຼັກແບບນີ້ ລະວັງ ຈັບມືກັນເດີ. ກົ້ນມາແຕ່ໃສນີ້ ຫ່ຽວກະຕາດ. ກົ້ນນະມາແຕ່ໃສ? ອອກແລ້ວ ກະຈອກແລ້ວ. ສະແດງວ່າຍັງອ່ອນຢູ່ດິນເນາະ. ຄືວ່າແລ້ວເຮົາກໍຜ່ານໜ້າຝົນໄປເດືອນກວ່າໆເອງ. ນີ້ ໄປຈອກ ຄັນແມ່ນເດືອນ 4 ເດືອນ 5 ນີ້ແຂງພີ່ນ້ອງເອີຍ ອັນນີ້ຍັງອ່ອນຢູ່. ປູກໝາກເຜັດດອກແບບນີ້ເນາະ ນ້ອງປຸ້ຍ. ດິນເພິ່ນຖ້າວ່າໄດ້ມາຮອດນີ້ ໂອ້ ກວ້າງເລີຍນະພີ່ນ້ອງ. ໂອ້ຍ ເຫັນຫົວນີ້ເນາະ ຫຍັບອອກປະມານສັກ 8-9 ແມັດ. ຖ້າເພິ່ນແບ່ງຂາຍນີ້ປະມານສັກ 10 ແມັດນີ້ ກໍໄດ້ກວ້າງເຕີບ. ອັນນີ້ສົມມຸດຊື່ໆນະພີ່ນ້ອງ ໄດ້ກວ້າງຢູ່ ກໍສາມາດເຮັດສວນທາງຫຼັງໄດ້. ສອງສວນແລ້ວເດ້ເພິ່ນເຮັດ ຂ້າງໜ້າກໍສວນໜຶ່ງ ອັນນີ້ສວນໜຶ່ງ ກໍຄືເພິ່ນມັກປູກເດ້ພີ່ນ້ອງເອີຍ ຄອບຄົວເພິ່ນ ຖ້າມີດິນກວ້າງໆນີ້ ເພິ່ນຈະປູກສວນເປັນອາຊີບ ເອົາໄວ້ແລກເຂົ້າແລກນ້ຳ ປູກໂຕນັ້ນເຮັດໂຕນີ້. ມື້ນີ້ນະ ຖ້າຂະໜາດຍາມເມືອນະ ໃຫ້ບິດໜ້ອຍໆ ຈົກກ່ອນ. ສັບທີ່ເຮືອນຊານເລີຍ. ນີ້ບໍ່ຈະເອົາໄປຂາຍອູນເນາະ. ເຫັນແຕ່ບ່ອນເພິ່ນຂຸດຂຸມຖ່າຍເນາະ. ເວລາກາງຄືນເພິ່ນໄປໄກບໍ່ໄດ້ ເພິ່ນກໍຊິຢູ່ແຖວນີ້. ເພິ່ນຍັງບໍ່ໄດ້ຖິ້ມເດ້ພີ່ນ້ອງເອີຍ ຫຍ້າເພິ່ນນີ້ ລາວຍັງຊິກໍ່ອັນເຮັດກະເທີບບ່ອນດັງໄຟຢູ່ເນາະ. ຍາມນີ້ຄ່ອນຂ້າງຈະຂີ້ຝຸ່ນຫຼາຍພີ່ນ້ອງເອີຍ ເຕັມເບິດຕົ້ນໄມ້ຍາມແລງ. ຖ້າຜູ້ໃດຂີ່ມໍເຕີໄຊນີ້ບໍ່ຢາກຈະເວົ້ານະ ເສື້ອຜ້າແດງເບິດນະພີ່ນ້ອງ. ເຊິ່ງຈາກທີ່ບ່າວພອນຢືມໄປຫາຕະຫຼາດຈຸດສຸມກໍປະມານສັກ 600-700 ແມັດ ຖືວ່າບໍ່ໄກ. ໃນບ່ອນຫັ້ນກໍຊິເປັນບ້ານນ້ອງລິນດາ ກັນຍາ ພາກປ່ານີ້ໄປ ຫ່າງກັນປະມານ 100 ແມັດ 100 ກວ່າໆ ນະພີ່ນ້ອງ. ແຕ່ດິນນີ້ຈະຫຼຸບລົງພຸ້ນເນາະພີ່ນ້ອງ ຈະຫຼຸບລົງພຸ້ນ. ເວລາເຮົາແນມນີ້ກະພີ້ ເຫັນຮອດຫຼັງຄາ. ສ່ວນຫຼາຍຄົນແຖວນີ້ເນາະພີ່ນ້ອງ ເວລາເພິ່ນໄປເມືອງພີນ ເຊທ່າມວກ ເຊໂປນນີ້ ເພິ່ນຈະລັດໄປນີ້ເດ້ ຈະລັດໄປນີ້ ໄປຊາຍແດນຫວຽດ. ຖ້າຍາມຝົນທ່ຽວບໍ່ໄດ້ ລົມແຮງ. ຖ້າຍາມແລ້ງພໍໄປໄດ້ຢູ່. ສ່ວນໂຕນີ້ກະຍັງສອງແຜ່ນນະພີ່ນ້ອງ ດຽວວ່າງໆ ຊິພາເພິ່ນໄປຊື້ເນາະ. ຕອນແລກທາງຜູ້ທີ່ເຮັດເພິ່ນບອກວ່າເກົ້າແຜ່ນ ບໍ່ພໍນະພີ່ນ້ອງ ປະມານເກົ້າ ປະມານ 11 ແຜ່ນ. ສວນໂຕນີ້ຊິປູກຫຍັງເຈົ້າວ່າ? ຊິປູກໝາກຖົ່ວ ເຮັດໝາກແຕງ ສອງຢ່າງບໍ່? ໂດຍ. ກໍຄືສອງຢ່າງນີ້ບໍ່ ພໍໄດ້ແລກເຂົ້າໄດ້ນະ? ໂດຍ ໂດຍ. ຜັກບໍ່ຄ່ອຍປານໃດເນາະ? ໂດຍ. ສະນັ້ນແລ້ວເຈົ້າກະ ເນັ້ນສອງຢ່າງນີ້ເນາະ ໝາກຖົ່ວ ໝາກຖົ່ວຜັກຍາວ ໝາກແຕງກວາເນາະ. ໂດຍ. ພໍໄດ້ໄປຂາຍແລ້ວກໍແລກເຂົ້າໄດ້. ໂດຍ ໂດຍ. ບໍ່ ມື້ນັ້ນຄືເຈົ້າວ່າເຫັນທາງບ່າວຫຼ້າມາສອບຖາມເລື່ອງທີ່ດິນບໍ່? ໂດຍ. ເພິ່ນວ່າຈັ່ງໃດນະ? ບໍ່ແມ່ນອມ ລາວວ່າຢ່າໄປຖາມເດີ ອັນນັ້ນຜູ້ເຈົ້າຂອງຫັ້ນ ມື້ນັ້ນຫັ້ນ ບໍ່ແມ່ນບໍ່ ແມ່ມື້ນີ້ກໍໄປເບິ່ງ. ແມ່ນ ຄືເຫັນລາວມາ ເຈົ້າຢູ່ບໍ່ມື້ນັ້ນ? ມື້ນັ້ນຫັ້ນຂ້ອຍບໍ່ໄດ້ຢູ່ ແລ້ວຂ້ອຍໄປ ເພາະວ່າໄປເບິ່ງແລ້ວແມ່ເບິ່ງນີ້. ຄືວ່າລາວບໍ່ຢາກຂາຍບໍ່? ເຫັນບ່າວຫຼ້າສອບຖາມຫັ້ນນະພີ່ນ້ອງ. ຈັ່ງວ່າແຫຼະ ຈັກລາວຊິຂາຍຈັກບໍ່. ອັນນີ້ຄື ອັນນີ້ສົມມຸດຊື່ໆເນາະພີ່ນ້ອງ ກໍຍັງບໍ່ທັນໄດ້ ອັນນັ້ນ ບໍ່ໄດ້ມີເງິນ ບໍ່ມີຫຍັງດອກ ຖາມຊື່ໆ ເຫັນບ່າວຫຼ້າເນາະ. ໂດຍ. ບ່າວຫຼ້າເພິ່ນເຮັດຄລິບສອບຖາມເດ້ ເພິ່ນວ່າ ໂດຍ ເຈົ້າຂອງດິນເພິ່ນວ່າ ຂ້ອຍບໍ່ໄດ້ຢາກຂາຍ ເພິ່ນວ່າ. ໂດຍ. ຂ້ອຍແຄ່ປັນໃຫ້ເພິ່ນຢູ່ ເພິ່ນວ່າສ່ຳນີ້ເນາະ. ສົມມຸດວ່າເຈົ້າໄດ້ມາຮອດພີ້ຄັກແລ້ວເນາະ. ໂດຍ ໂດຍ. ໄດ້ມາຮອດສວນພີ້. ໂດຍ. ອອກປະມານຈັກ 10 ແມັດ. ໂອ້ຍ ຄັກແລ້ວ ກໍກວ້າງຂຶ້ນບັດນີ້ ເຮັດສວນ. ຄືເຫັນແຕ່ຂຸມຖ່າຍບໍ່ແຖວນີ້? ຂຸດຂຸມບໍ່ກາງຄືນ? ຂຸດແລ້ວ. ແຂກຄົນມາເດ້. ຂຸດຂຸມເອົາ. ຂຸດຂຸມກໍຍ້າຍໄປບ່ອນໃໝ່ເລີຍເນາະ. ແມ່ນແຫຼະ. ບໍ່ຄືຍາມຝົນນະ ມັນລະລາຍໄວ ແລ້ງນີ້ຍາກ. ຂຸດລົງເລິກໆ ຈັ່ງຊິງາມ ອີຫຍັງ ດິນກໍດິນຕ້ອງໃຫ້ມັນເປັນຜຸຍໆ ແຕກໆ ແຕ່ອັນນີ້ເປັນດິນແບບນີ້ ເຮັດຍາກຢູ່. ງາມແລ້ວ ບົດໃສ່ຝຸ່ນຈັກໜ້ອຍ. ໃສ່ຝຸ່ນ ເຂົ້າໃຈ ແບບວ່າໃສ່ໃຈກໍພໍໄດ້ກິນຢູ່ເນາະ. ໂດຍ ພໍກິນຢູ່. ເຊົາແລ້ວບໍ່ ຈະເປັນໄຂ້? ຍັງ ຂ້ອຍເຈັບຫົວ. ເອົາລະ ພໍ່ແມ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ເຊິ່ງສຳລັບຄລິບນີ້ກໍເປັນຄລິບມາອັບເດດເຮືອນຊານທາງແມ່ນ້ອມພໍ່ພອນເນາະພີ່ນ້ອງ. ກໍຄືທາງຊ່າງເພິ່ນກໍລົງມືມື້ແລກ ໝາຍເຖິງວ່າແອ້ມຝາເນາະພີ່ນ້ອງ. ມື້ວານນີ້ເພິ່ນກໍໃສ່ເຊັນໄດ້ແຕ່ສອງຝາ ແລ້ວກໍມື້ນີ້ກໍແອ້ມເນາະ. ເຊິ່ງມື້ອື່ນມາກໍເພິ່ນກໍຊິໃສ່ຂ້າງນີ້ອີກເນາະພີ່ນ້ອງ. ມື້ນີ້ກໍໜ້າຈະແລ້ວຂ້າງນີ້ເນາະ. ກໍໃຊ້ເວລາຢູ່ປະມານຕີໄປ 2 ທິດເນາະພີ່ນ້ອງ. ແລ້ວກໍບ້ານທາງແມ່ນ້ອມພໍ່ພອນນີ້ກໍຊິໄດ້ກໍ່ກະເທີບອອກໄປອີກເນາະພີ່ນ້ອງ ຕາມຈຸດປະສົງຂອງຜູ້ໃຫຍ່ໃຈດີເພິ່ນເນາະ. ຜູ້ໃຫຍ່ໃຈດີເພິ່ນກໍຢູ່ຝັ່ງໄທນີ້ແຫຼະເນາະພີ່ນ້ອງ ເພິ່ນຊ່ວຍເຫຼືອເນາະ. ຈັ່ງໃດກໍຂອບບຸນຂອບຄຸນເພິ່ນຫຼາຍໆເນາະພີ່ນ້ອງເນາະ. ເຊິ່ງຫຼາຍໆຄົນກໍຄອມເມັນມາເນາະພີ່ນ້ອງວ່າ ໂອ້ ສີນີ້ແຫຼະບ່າວພອນງາມແລ້ວ ແລ້ວກໍຝີມືຊ່າງນີ້ກໍຖືວ່າໂອເຄເດ້ພີ່ນ້ອງ ກໍບໍ່ໄດ້ແຕກຕ່າງກັບຊ່າງທີ່ທາງທີມງານເຮົາຈ້າງ. ເອົາລະເນາະພີ່ນ້ອງ ສຳລັບຄລິບນີ້ບ່າວພອນຂໍຕົວໄປກ່ອນເດີ ເອົາໄວ້ EP ໜ້າພໍ້ກັນໃໝ່ເນາະ. ບ່າວພອນກໍຊິໄດ້ມາອັບເດດເລື້ອຍໆເນາະພີ່ນ້ອງ. ຖ້າຍັງບໍ່ພໍກໍຊິໄດ້ສັ່ງໄປເນາະພີ່ນ້ອງ. ເອົາ ພີ່ນ້ອງໄປກ່ອນ ສະບາຍດີ ແລະ ສະຫວັດດີເດີພີ່ນ້ອງ.